ວັນທີ 29 ເມສາ 2025 ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງໄຊສົມບູນ ໄດ້ເຂົ້າຮ່ວມເປັນປະທານກອງປະຊຸມຕີລາຄາການຜັນຂະຫຍາຍຈັດຕັ້ງປະຕິບັດດຳລັດ 414/ລບ ວ່າດ້ວຍການພັດທະນາເສດຖະກິດຂອງແຂວງໄຊສົມບູນໄລຍະ 5 ປີ 2019 ຫາ 2024 ແລະ ທິດທາງແຜນການໃນຕໍ່ໜ້າ 2025 ຫາ 2029. ມີທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງແຂວງໄຊສົມບູນ, ມີທ່ານພົນຕີ ວົງສອນ ອິນປັນພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາຮອງລັດຖະມົນຕີ, ຫ້ອງວ່າການສູນກາງພັກ, ຜູ້ຕາງໜ້າຂະແໜງການຈາກສູນກາງ, ບັນດາພະແນກການ ແລະ ຄະນະຮັບຜິດຊອບເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງແຂວງໄຊສົມບູນ ໄດ້ຂຶ້ນຜ່ານການຈັດຕັ້ງປະຕິບັດດຳລັດ 414 ວ່າດ້ວຍການພັດທະນາເສດຖະກິດແຂວງໄຊສົມບູນ, ຄະນະພັກ, ຄະນະນຳທຸກຂັ້ນຢູ່ພາຍໃນແຂວງໄດ້ເອົາໃຈໃສ່ການຈັດຕັ້ງປະຕິບັດ, ໂດຍເລີ່ມຈາກການແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ເພື່ອຕິດຕາມ, ຊຸກຍູ້ໄປພ້ອມກັບການຈັດຕັ້ງເຜີຍແຜ່ເຊື່ອມຊຶມເນື້ອໃນດຳລັດສະບັບດັ່ງກ່າວ ໃຫ້ບັນດາສະມາຊິກພັກ, ພະນັກງານ, ນັກທຸລະກິດ, ຜູ້ປະກອບການ, ປະຊາຊົນບັນດາເຜົ່າຢ່າງທົ່ວເຖິງ, ຄຽງຄູ່ກັບການສະໜັບສະໜູນ ແລະ ໃຫ້ການຮ່ວມມືຂອງບັນດາກະຊວງກ່ຽວຂ້ອງໃນການເປັນເຈົ້າການ ສົມທົບກັບບັນດາພະແນກການຂັ້ນແຂວງ, ໂດຍຫັນເອົາເນື້ອໃນດຳລັດ 414/ລບ ມາເປັນແຜນງານ, ໂຄງການຈຸດສຸມຈັດຕັ້ງປະຕິບັດລະອຽດຕາມຫ້າທ່າແຮງ ດ້ານກະສິກຳ, ທ່ອງທ່ຽວ, ໄຟຟ້າ, ບໍ່ແຮ່ ແລະ ເປັນໃຈກາງທາງຜ່ານ. ຜ່ານການຈັດຕັ້ງປະຕິບັດຕົວຈິງ ເຮັດໃຫ້ເສດຖະກິດຂອງແຂວງໄດ້ຮັບການພັດທະນາຢ່າງຕັ້ງໜ້າ ແລະ ມີຫຼາຍອັນໄດ້ຮັບການປັບປຸງດີຂຶ້ນ, ມີການຫັນປ່ຽນຢ່າງກ້າວກະໂດດ, ສະແດງອອກເສດຖະກິດຂອງແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, GDP ຂະຫຍາຍຕົວຢູ່ໃນລະດັບ 7 ສ່ວນຮ້ອຍ. ການຈັດເກັບລາຍຮັບເຂົ້າງົບປະມານນັບແຕ່ປີ 2020 ຫາ 2024 ໄດ້ລື່ນແຜນທຸກໆປີ. ການຜະລິດເປັນສິນຄ້າຂອງປະຊາຊົນໄດ້ຮັບການຊຸກຍູ້ສົ່ງເສີມຢ່າງກວ້າງຂວາງ, ຄອບຄົວທຸກຍາກໄດ້ຮັບການແກ້ໄຂຫຼຸດລົງເທື່ອລະກ້າວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບດີຂຶ້ນເປັນກ້າວໆ, ເຮັດໃຫ້ແຂວງມີຄວາມສະຫງົບຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍປອດໄພ, ເປັນເງື່ອນໄຂອັນດີໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ ບັນລຸຕາມແຜນການທີ່ວາງໄວ້, ເຊິ່ງສະແດງອອກເປັນຕົ້ນ ກ່ອນມີດຳລັດ 414/ລບ ແຂວງໄຊສົມບູນ ມີໂຄງການລົງທຶນພາກລັດຈຳນວນ 164 ໂຄງການ, ມູນຄ່າສະພາແຂວງຮັບຮອງ 3,764 ກວ່າຕື້ກີບ, ມູນຄ່າຕາມສັນຍາ 3,797 ກວ່າຕື້ກີບ, ປະຕິບັດໜ້າວຽກໄດ້ລວມເປັນມູນຄ່າ 2,559 ກວ່າຕື້ກີບ, ຊຳລະຮອດທ້າຍປີ 2020 ຈຳນວນ 835 ກວ່າຕື້ກີບ. ພາຍຫຼັງມີດຳລັດ 414/ລບ ມາຮອດປີ 2024 ມີໂຄງການລົງທຶນຂອງລັດທັງໝົດ 320 ໂຄງການ, ມີມູນຄ່າ 4,400 ຕື້ກວ່າກີບ, ໃນນັ້ນ ໂຄງການປົກກະຕິ 267 ໂຄງການ, ໂຄງການຕາມດຳລັດ 414/ລບ ທີ່ນຳໃຊ້ເງິນເກີນແຜນຂອງແຂວງ ຈັດຕັ້ງປະຕິບັດໄດ້ທັງໝົດ 53 ໂຄງການ, ສາມາດຊຳລະປິດອອກຈາກສາລະບານງົບປະມານໄດ້ 124 ໂຄງການ, ມູນຄ່າ 296 ຕື້ກວ່າກີບ. ໂຄງການຕາມດຳລັດ 414/ລບ ຈຳນວນ 15 ໂຄງການ, ມູນຄ່າ 29 ຕື້ກວ່າກີບ ແລະ ອອກໃບຢັ້ງຢືນການຊຳລະໂຄງການໄດ້ທັງໝົດ 802 ໂຄງການ. ສຳລັບທິດທາງແຜນການຕໍ່ໜ້າ ຈະສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາແຜນທີ່ໄດ້ກຳນົດໄວ້ຕາມຫ້າທ່າແຮງຂອງແຂວງ ເພື່ອເປັນພື້ນຖານໃນການສ້າງລາຍຮັບເຂົ້າງົບປະມານ ແລະ ການສ້າງວຽກເຮັດງານທຳ, ສ້າງລາຍຮັບທີ່ໝັ້ນຄົງ, ຕິດພັນກັບການສົ່ງເສີມສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ຫຼັງຈາກນັ້ນ, ບັນດາຂະແໜງການຈາກສູນກາງ, ພະແນກການຂອງແຂວງ ແລະ ຫ້ອງການກອງທຶນພັດທະນາແຂວງ ຍັງໄດ້ປະກອບຄຳເຫັນຢ່າງກົງໄປກົງມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດດ້ານດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ສິ່ງທ້າທາຍ, ລວມທັງທິດທາງແຜນການ ແລະ ຄາດໝາຍສູ້ຊົນຈັດຕັ້ງປະຕິບັດໃນຕໍ່ໜ້າ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບຂັ້ນສູນກາງ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຮອບດ້ານແຂວງໄຊສົມບູນ ຍັງໄດ້ມີບາງຄຳເຫັນເຈາະຈີ້ມ ເພື່ອໃຫ້ຜູ້ເຂົ້າຮ່ວມກອງປະຊຸມນຳໄປຄົ້ນຄວ້າ, ປຶກສາຫາລື ແລະ ເປັນທິດທາງແກ້ໄຂໃນຕໍ່ໜ້າ. ຖືໂອກາດນີ້ ທ່ານຍັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ເອົາໃຈໃສ່ບາງບັນຫາ ເປັນຕົ້ນ ເອົາໃຈໃສ່ຈັດຕັ້ງປະຕິບັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ພາຍໃນແຂວງ, ເພີ່ມທະວີການແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມສີ່ເນື້ອໃນສີ່ຄາດໝາຍ, ກຳແໜ້ນຮາກຖານປະຊາຊົນ, ຍົກສູງຄວາມຮັບຜິດຊອບໃນການນຳພາ, ຊີ້ນຳອຳນາດການປົກຄອງທ້ອງຖິ່ນ, ຕ້ານປາກົດການທີ່ບໍ່ຖືກຕ້ອງ ແລະ ເດັດດ່ຽວໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ຕັ້ງໜ້າຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງໄລຍະທ້າຍສະໄໝ. ພ້ອມດຽວກັນນີ້, ການກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ມີຄວາມພ້ອມທາງດ້ານບຸກຄະລາກອນ, ດ້ານເນື້ອໃນໃຫ້ຖືກຕ້ອງ, ຮັບປະກັນມາດຖານເງື່ອນໄຂ ແລະ ໃຫ້ທັນຕາມກຳນົດເວລາ. ສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືການຈັດຕັ້ງປະຕິບັດດຳລັດ 414/ລບ ໃຫ້ປະສົບຜົນສຳເລັດຕາມແຜນທີ່ກຳນົດໄວ້. ຍົກສູງຄວາມເປັນເຈົ້າໃນການຊຸກຍູ້, ຕິດຕາມກວດກາ ແລະ ການຈັດຕັ້ງປະຕິບັດໃນແຕ່ລະໄລຍະ, ສືບຕໍ່ພັດທະນາດ້ານການທ່ອງທ່ຽວ ແລະ ການບໍລິການ, ຊຸກຍູ້ການສ້າງຖານການຜະລິດໃນຂົງເຂດອຸດສາຫະກຳ, ຫັດຖະກຳໃຫ້ແຂງແຮງກວ່າເກົ່າ, ສົ່ງເສີມການຜະລິດກະສິກຳທີ່ເປັນທ່າແຮງຂອງແຂວງ, ໂດຍສະເພາະການປູກ, ການລ້ຽງ ໃຫ້ເປັນຂະບວນກວ້າງຂວາງ ແລະ ມີຄວາມຍືນຍົງ, ສ້າງສະພາບແວດລ້ອມອຳນວຍຄວາມສະດວກເພື່ອດຶງດູດ ແລະ ສົ່ງເສີມການລົງທຶນທັງພາຍໃນ ແລະ ຕ່າງປະເທດ, ເອົາໃຈໃສ່ການຄຸ້ມຄອງລາຍຮັບລາຍຈ່າຍຢ່າງຮັດກຸມ, ຕາມທິດປະຢັດ, ຮັບປະກັນໃນການຈັດຕັ້ງປະຕິບັດວຽກງານຕ່າງໆໃຫ້ມີຜົນສຳເລັດຢ່າງເປັນຮູບປະທຳຕົວຈິງ, ເພື່ອຍູ້ແຮງການພັດທະນາເສດຖະກິດສັງຄົມຂອງແຂວງຕາມນະໂຍບາຍຂອງພັກລັດຖະບານວາງອອກ, ສືບຕໍ່ຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ກະຈາຍແຫຼ່ງທຶນສູ່ພື້ນຖານການຜະລິດຢ່າງມີຈຸດສຸມ ແລະ ເປັນທ່າແຮງຂອງທ້ອງຖິ່ນຕົນ, ຄຽງຄູ່ກັບການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບວຽກງານສາມສ້າງໃຫ້ເປັນຂະບວນຟົດຟື້ນກວ້າງຂວາງ, ສືບຕໍ່ຈັດຕັ້ງປະຕິບັດ ແລະ ຍຶດໝັ້ນຕໍ່ແນວທາງນະໂຍບາຍຕ່າງປະເທດ, ຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ແລະ ຄູ່ຮ່ວມພັດທະນາ, ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານດ້ານຕ່າງໆ ຢູ່ພາຍໃນທ້ອງຖິ່ນຂອງຕົນໃຫ້ມີປະສິດທິຜົນສູງ. ໃນໂອກາດທີ່ເຄື່ອນໄຫວວຽກງານຢູ່ແຂວງໄຊສົມບູນ, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ຍັງໄດ້ໄປຮ່ວມພິທີເປີດບໍ່ຂຸດຄົ້ນ ແລະ ປຸງແຕ່ງແຮ່ເຫຼັກຢູ່ເມືອງລ່ອງແຈ້ງຕື່ມອີກ.